ຢ່າໄປສົນໃຈນຳຄຳຄົນ, ໃຫຍ່ຍ້ອນຄຳເຂົ້າ, ບໍ່ໄດ້ໃຫຍ່ຍ້ອນຄຳຄົນ. ຢ່າເອົາເຈົ້າຂອງໄປປຽບທຽບກັບຜູ້ໃດ, ຢ່າເອົາຜູ້ໃດມາປຽບທຽບກັບໂຕເຮົາ. ເຮົາເປັນເຮົາ, ເຮົາບໍ່ແມ່ນຄົນອື່ນ. ຂະໜາດເກີດກໍເກີດມາຈາກພໍ່ແມ່ຄົນລະຄົນກັນ. ບໍ່ມີຄວາມຈຳເປັນຫຍັງທີ່ເຮົາຈະເອົາໂຕເຮົາໄປປຽບທຽບກັບຄົນອື່ນ. ເຮົາເຮັດສ່ຳນີ້ກໍຢູ່ສ່ຳນີ້, ເປັນສ່ຳນີ້. ຖ້າເກີດວ່າເຮົາເອົາເຈົ້າຂອງໄປປຽບທຽບກັບຄົນອື່ນ, ເປັນຫຍັງເຮົາຄືບໍ່ລວຍຄືເຂົາ? ເປັນຫຍັງເຮົາຄືບໍ່ເກັ່ງຄືເຂົາ? ເປັນຫຍັງເຮົາຄືບໍ່ໄດ້ຄືເຂົາ? ແບບນີ້ທຸກຕະຫຼອດ, ບໍ່ມີຄວາມສຸກເລີຍ. ຖ້າມົວແຕ່ເອົາເຈົ້າຂອງໄປຈົມປັກກັບຄຳວ່າ ເຮົາຄືບໍ່ໄດ້ຄືຄົນນັ້ນ, ເຮົາຄືບໍ່ໄດ້ຄືຄົນນີ້, ບໍ່ມີຄວາມສຸກແທ້ໆ. ເຮົາເຮັດສ່ຳໃດກໍໄດ້ສ່ຳນັ້ນ. ສຸກບໍ່ສຸກມັນຢູ່ທີ່ໂຕເຮົາ, ທຸກບໍ່ທຸກມັນກໍຢູ່ທີ່ໃຈເຮົາ.